ແລ້ວເພິ່ນກໍເມືອຢູ່ນຳຍ່າເລີຍ. ແລ້ວບັດທາງແມ່ຍ່າທາງພໍ່ປູ່ເດ້ຊະ ເພິ່ນໄດ້ອັນນັ້ນກັນຢູ່ບໍ່? ອົບຮົມລູກເພິ່ນຢູ່ບໍ່? ອໍ ເພິ່ນກໍເຊີຍໆຢູ່. ແຕ່ວ່າໃນຕົນໂຕຮ່າງກາຍທີ່ອັນເພິ່ນຕົບເພິ່ນຕີເຈົ້ານີ້ ດຽວນີ້ຮູ້ສຶກປວດ ຮູ້ສຶກເຈັບຢູ່ບໍ່? ໂດຍ. ສ່ວນຫຼາຍປວດນີ້ແຖວເລີຍ ແຖວນີ້ບໍ່? ແຖວນີ້ກໍເຈັບໝົດ. ອັນນີ້ແຖວນີ້ກໍເຈັບ ແຖວຫຼັງນີ້ເດ້. ເພິ່ນໃຊ້ແຕ່ມືຊື່ຕິ ຕົບຕີ ບໍ່ໄດ້ໃຊ້ໄມ້ຕິ? ບໍ່. ຄັນເພິ່ນວ່າໃຊ້ໄມ້ໃຊ້ອັນນີ້ນີ້ ໂອ້ ອາການກະຊິສາຫັດໜັກຢູ່ ພໍ່ແມ່ພີ່ນ້ອງ. ແຕ່ວ່າອັນນີ້ມີແຕ່ໃຊ້ມືໃນການຫຍຸມ ໃນການນີ້ຊື່ເນາະ. ສະແດງວ່າແຖວເອິກແຖວນີ້ເຈົ້ານີ້ຄືຖືກເລັບ. ຖືກເລັບ. ອໍ ເລັບຫຍຸມຊື່ໆ ພໍ່ແມ່ພີ່ນ້ອງ. ໂອ້ຍເນາະ ຊີວິດການເປັນຢູ່ ຂໍໃຫ້ສູ້ໆເດີສາວແດງເອີຍ. ເຮັດຈັ່ງໃດແຫຼະ ຊີວິດຄອບຄົວເນາະ. ຄັນມີຖືກເພິ່ນກໍມີຮູ້ຈັກເດ້ ພໍ່ແມ່ພີ່ນ້ອງ. ແຕ່ເພິ່ນສາວແດງນີ້ກໍອົດກ່ອນເພິ່ນວ່າ. ຢ້ານເມື່ອຍຄ່ອຍອົດ. ອັນນີ້ນີ້ອົດເພື່ອຕົວເອງບໍ່ ຫຼືອົດເພື່ອຜູ້ໃດນີ້? ອົດເພື່ອຕົວເອງ. ແລ້ວກະຍ່າເວົ້າແບບນັ້ນແບບນີ້ກໍຂ້ອຍບໍ່ໄດ້ສົນ. ໂອ້ ຍ່ານີ້ກໍເວົ້າເຊີທຳມະປິເລີຍ. ໂອ້ຍ ເວົ້າພື້ນຂ້ອຍຢ່າເລີຍ. ອໍ ເວົ້າແບບນັ້ນແບບນີ້. ອັນລູກຂ້ອຍບໍ່ສະບາຍ ເອົາເງິນ ມີແຕ່ເງິນຂ້ອຍນີ້. ອັນເວົ້າໃສ່ເຈົ້າຫັ້ນ ເວົ້າພື້ນແຖວບ້ານ. ວ່າ ໄດ້ຍິນເດັກ ຂ້ອຍບໍ່ໄດ້ເວົ້ານະ. ແບບລູກເຕົ້າບໍ່ສະບາຍກໍຄືເອົາແຕ່ເງິນນຳເພິ່ນ. ໂດຍ. ສູ່ເຈົ້າບໍ່ເຄີຍສົ່ງ ບໍ່ເຄີຍຍື່ນ ປະມານນີ້. ເນາະ ມັນກະທຳມະດາແຫຼະເນາະ ເປັນຍ່າກະຕ້ອງລ້ຽງລູກຊ່ອຍໃພ້ເນາະ. ລູກກະບໍ່ແມ່ນແຕ່ລູກສາວແດງຜູ້ດຽວເນາະ. ກະວ່າແຫຼະ ແມ່ຍ່າກັບລູກໃພ້ມັນກະຜິດກັນແນ່ຫັ້ນແຫຼະທຸກຄົນເອີຍເນາະ. ຄັນຊິວ່າແມ່ຍ່າກັບລູກໃພ້ຖືກກັນນີ້ກະມີແຕ່ລະຄອນເທົ່ານັ້ນແຫຼະ ແຕ່ວ່າຕົວຈິງນີ້ມັນກະມີສ່ວນໜ້ອຍດອກເນາະ. ສາທີ່ເຄີຍເຫັນກັນມານະ ແຕ່ວ່າສາວແດງນີ້ບໍ່ເຄີຍໃສ່ໃຈເລີຍເລື່ອງນັ້ນ. ເພາະວ່າຄັນເຮົາໄປຜິດໄປຖຽງກັບຍ່າກະແຮ່ງໄທບ້ານເພິ່ນແຮ່ງຊິເວົ້າໃສ່ເນາະ. ໄປທຸກຄົນ ກໍຄືຕອນນີ້ກະໄດ້ມາເຮືອນສາວແດງເນາະ. ພໍດີມາກັບບ່າວນົງແດ່ ພໍ່ແມ່ພີ່ນ້ອງເອີຍເນາະ. ສະບາຍດີ. ອັນນີ້ຄືຜູ້ຢູ່ໃນເຫດການມື້ນັ້ນເດີ ເດີ. ຜູ້ຢູ່ໃນເຫດການ. ພໍດີເລີຍ ຊິຖາມບ່າວນົງເລີຍເນາະ. ເປັນແນວໃດເດ້ ເຫັນເຫດການມື້ນັ້ນກະ ໂອ້ ຕົກໃຈນຳເນາະ. ແລ້ວກະບ່າວນົງໄດ້ຕົກໃຈຢູ່ບໍ່ມື້ນະ? ຕົກໃຈແຫຼະ. ເຄີຍເຫັນເຫດການແບບນັ້ນຢູ່ບໍ່? ບໍ່ຄິດບໍ່ຝັນວ່າຊິເປັນຈັ່ງຊີ້. ເຮົາມາຫາແຕ່ລະເທື່ອກໍປົກກະຕິເນາະ. ແມ່ນ. ເວົ້ານຳເຮົາປົກກະຕິຢູ່. ບໍ່ຄິດວ່າສອງຝ່າຍຈະຮຸນແຮງປານນີ້. ເຂົາເອີ້ນວ່າອາລົມຊົ່ວວູບບໍ່? ອາລົມຊົ່ວວູບ. ໂອ້ ແຕ່ແບບນີ້ນີ້ ວູບແບບນີ້ນີ້ກໍຢ້ານໄດ້ບໍ່ບາງ ໃຫ້ວູບດຸເດ້. ຂໍແຕ່ຢ່າວູບດຸຫັ້ນແຫຼະເນາະ. ຢ້ານ ສົມເຮົາຜູ້ເປັນສື່ກາງນີ້ກໍໄດ້ເນາະ. ແມ່ນ. ເພາະວ່າມື້ນັ້ນກໍນີ້ເລີຍນີ້ ຢູ່ນີ້ເລີຍບໍ່? ໄດ້ຍິນວ່າເພິ່ນຈູດເຄື່ອງອີກບໍ່? ເສື້ອປະມານໂຕສອງໂຕ ແລ້ວປະມານນີ້ແຫຼະ. ເສື້ອ ເສື້ອ ຈັກເສື້ອເກົ່າ ຫຼືເສື້ອໃໝ່ກໍບໍ່ຮູ້ນຳເພິ່ນ. ເຮົາກໍບໍ່ໄດ້ຖາມ. ໂດຍໆ ອາດຈະເປັນເສື້ອເກົ່າ ເພິ່ນກໍບໍ່ແນ່ໃຈຄືກັນ. ຢ່າເພິ່ນມັນເກົ່າແລ້ວຈູດຖິ້ມເນາະ. ໄປຊະ ຈັ່ງໃດກໍ ອາລົມຊົ່ວວູບນັ້ນແຫຼະ ຊົ່ວວູບເນາະ. ເອົາ ໄປທຸກຄົນ ພໍດີເຮົາມາຫາສາວແດງກ່ອນ. ກິນເຂົ້າກິນປາແລ້ວບໍ່? ຍັງ. ໂອ້ ຍັງເນາະ. ເອົ້າ ມີໄດ້ກິນເຂົ້າກິນປາກະຮອງທ້ອງກ່ອນ ຮອງທ້ອງກ່ອນເນາະ. ອ້າຍ ຄຳຕາ ຈານົມບໍ່ເລີຍ? ຈານົມເດີ ເນາະ. ເຫັນແຕ່ຂ່າວ ພໍ່ແມ່ພີ່ນ້ອງເອີຍເນາະ ກໍເລີຍວ່າເຮົາມາຢ້ຽມຢາມເພິ່ນເນາະ. ເຮົາມາໃຫ້ກຳລັງໃຈກັນເນາະ. ໄດ້ຈັກມື້ແລ້ວກັບມາພີ້ນະ? ວານ. ໂອ້ ວານນີ້. ກັບມາກັບບ່າວລາວບໍ່? ໂດຍ. ໂອ້ ເພິ່ນກັບມາກັບບ່າວລາວ ພໍ່ແມ່ພີ່ນ້ອງເອີຍ. ປົກກະຕິຄືຄົນຜິດກັນນີ້ຄືຊິດົນເດ້ ສອງສາມມື້ພຸ້ນເດ້ ຈັ່ງກັບມານີ້. ເປັນແລ້ວຄືວ່າກັບໄວແທ້ຊະ. ເປັນຫ່ວງທາງພີ້ບໍ່ ຫຼືວ່າຈັ່ງໃດ? ຢູ່ພຸ້ນກໍບໍ່ໄດ້ກິນເຂົ້າ. ໂອ້ ຢູ່ພຸ້ນກໍໄມ່ໄດ້ກິນເຂົ້າ. ໂອ້ຍ ພອນວິໄລໄມ່ມີເຂົ້າກິນບໍ່ ຫຼືວ່າ? ມີເຂົ້າແຕ່ບໍ່ຢາກ. ມັນກິນໄມ່ລົງບໍ່? ອັນນີ້ຄືວ່າແຖວແກ້ມ ແຖວອັນຄໍນີ້ ຄືຖືເຫດການມື້ນັ້ນເລີຍບໍ່? ແມ່ນ. ຕິໂທ ເວົ້າສູ່ຟັງໄດ້ຢູ່ບໍ່ ແບບຢິກບໍ່ ຫຼືວ່າອີ່ຫຍັງ ຄືມາພິລຶກພິໂລແທ້ອັນນີ້? ເນາະ ພຸ້ນແຖວຄໍແຖວອັນນີ້ກໍບາດໝົດເດ້ ພໍ່ແມ່ພີ່ນ້ອງ. ແບບວ່າເພິ່ນອັນເຮັດແບບນີ້ຫັ້ນແຕ່ດົນແລ້ວບໍ່? ແຕ່ດົນແລ້ວ. ແຕ່ກະຮຸນແຮງແບບນີ້ບໍ່? ແກະໃຫ້ເພິ່ນກິນກໍໄດ້ບໍ່ນະ? ມັນກິນມັນເປື້ອນ. ແລ້ວຢາກກິນເຂົ້າແລ້ວຫວາ? ປ້ອນແລ້ວ. ຕິໂທ ເພິ່ນວ່າຮຸນແຮງແບບນີ້ກໍຫຼາຍເທື່ອຢູ່ໃຫ້ພີ່ນ້ອງ ແຕ່ວ່າເຮັດແລ້ວສາວແດງຈະວ່າອົດຢູ່ໄດ້ເນາະ. ຢູ່ ຢູ່ໄປ. ໂອ້ ພໍຢູ່ແລ້ວຢູ່ໄປ. ແມມ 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 ເອັດ ມັນກິນແລ້ວເປື້ອນບໍ່? ຄົນນ້ອຍກິນນົມແລ້ວ. ມີເຈັບທ້ອງຕິ ກິນນົມອັນນີ້? ບໍ່. ຍັງວ່າກິນນົມອັນນີ້ແລ້ວເຈັບທ້ອງຊັ້ນດອກ. ມັນກິນແລ້ວ. ເຄີຍກິນຢູ່ເນາະ. ໄຄແນ່ຊັ້ນນະ. ນົມແນວອື່ນເດ້ ພວກອັນ ມີແມ່ນແນວນີ້ຫະ ແບບຄ້າຍແບບໄວຕາມິວບໍ່ ຫຼືວ່າອັນດີນາອີ່ຫຍັງຫັ້ນນະ. ໂຕນັ້ນມັນຊິແກ່ໂພດບໍ່? ເອີຍ ເຕັມເລີຍ. ຊັກແລ້ວ. ພໍດີເລີຍ ເພິ່ນຊິໄດ້ອາບນ້ຳແລ້ວບັດນີ້. ກິນແລ້ວ. ບໍ່ໄດ້ກິນເຂົ້າ ບໍ່ໄດ້ກິນນ້ຳແຕ່ມື້ນັ້ນເລີຍ ກິນມີລົງເລີຍແມ່ນບໍ່? ໂອ້ຍ ມີແຕ່ກິນນົມກິນອັນນີ້ນີ້ແຫຼະ ຮອງທ້ອງໄວ້ກ່ອນເນາະ. ກະວ່າແລ້ວ ພໍ່ແມ່ພີ່ນ້ອງເອີຍ ເຫດການແບບນີ້ກະໄມ່ມີຜູ້ໃດຢາກໃຫ້ມັນເກີດຂຶ້ນດອກເນາະ ແຕ່ມັນເກີດຂຶ້ນແລ້ວກະຍອມຮັບມັນນັ້ນແຫຼະເນາະ. ປາຕິໂທ ຖືວ່າອັນນີ້ນີ້ເປັນຄັ້ງທີເທົ່າໃດແລ້ວ ພໍຊິຈື່ໄດ້ບໍ່? ທີ່ເພິ່ນຕົບຕີເຈົ້ານີ້ ຮອດທີສີ່ທີຫ້າແລ້ວບໍ່? ໂຕ ຕັ້ງແຕ່ເອົາກັນໃໝ່ໆເດ້ ເຄີຍຕີກັນຢູ່ບໍ່? ເຄີຍຕີກັນຢູ່ ແຕ່ວ່າໄມ່ໄດ້ຮຸນແຮງປານນີ້. ໂຕ ອັນນີ້ນີ້ເຖິງຂັ້ນວ່າຕາຍໄດ້ບໍ່ນີ້ ຕາມເຈົ້າເບິ່ງ? ອັນນີ້ເພິ່ນເລີຍເປັນຄົນຊ່ອຍນີ້. ໂອ້ ແມ່ປ້າເຮືອນຂ້າງນີ້ບໍ່? ໂດຍ ແມ່ສາວ. ໂອ້ ເພິ່ນເຮັດແລ້ວແບບມາຫ້າມມາຊີ້ບໍ່? ມາຊ່ອຍມາ. ອໍ ເພິ່ນໄດ້ຈັບອາວຸດຈັບອີ່ຫຍັງຢູ່ບໍ່ ຕອນທີ່ອັນນີ້ເຮົາມາຫາ? ມີແຕ່ໃຊ້ມືຊື່ໆ. ຄືວ່າເຫັນເອື້ອຍພອນວິໄລວ່າຜົມເຈົ້າກໍຫຼົ່ນບໍ່ ແມ່ນນະ? ຫຼົ່ນ. ໂອ້ຍ ເຮັດແລ້ວນະ ດຶງບໍ່? ດຶງ. ອຸ້ຍ ຕິໂທ ເພິ່ນດຶງເລີຍເນາະ. ວ່າພີ່ນ້ອງ ວ່າດຶງຜົມມັນກໍຄືວ່າແຫຼະເນາະ ຜົມຜູ້ຍິງມັນຍາວເນາະ ຍຸມສະບາດໜຶ່ງກໍເຕັມມືໂລດແຫຼະ. ໂອ້ຍ ມັນກໍເປັນຕາໂພດເປັນຕານັ້ນຢູ່ເນາະ ແຕ່ວ່າສັກຄືສັກຢາແລ້ວເນາະ ເຫັນໃນຄລິບກໍໄດ້. ສັກຢາແລ້ວ ພໍ່ແມ່ພີ່ນ້ອງເອີຍເນາະ ກະຂໍໃຫ້ສອງຝ່າຍກະດີກັນຊະ ເຮັດແນວໃດແຫຼະ. ກະຫຼາຍໆຄົນກະຄອມເມັນມາຢູ່ໃນຊ່ອງ ກະວ່າ ຄັນສົມມຸດວ່າເພິ່ນໄປຢູ່ນຳສາວລອຍເນາະ ໄປຢູ່ໃກ້ບ້ານສາວລອຍ ໄປລ້ຽງເປັດລ້ຽງໄກ່ຢູ່ພຸ້ນ. ອັນນີ້ຄື FC ເພິ່ນຄອມເມັນມາເນາະ ແຕ່ວ່າໃນຄວາມເປັນຈິງນີ້ກະ ໂຕນີ້ເຮົາຍັງບໍ່ຮູ້ຈັກໂຕນີ້ເນາະ. ຄັນສົມມຸດວ່າເຈົ້າຍ້າຍແຕ່ນີ້ລະໄປຢູ່ພຸ້ນໄດ້ບໍ່ ແບບເພິ່ນເວົ້ານີ້? ຈັກ. ເຈົ້າໄປໄດ້ບໍ່ລະ? ໄປບໍ່ໄດ້ແລ້ວ ອັນນີ້ເຮືອນກະປູກແລ້ວ. ເຮືອນກະປູກແລ້ວ. ຫ້ອງນ້ຳກະເຮັດ. ຫ້ອງນອນຫ້ອງນ້ຳກະເຮັດໝົດແຫຼະເພິ່ນວ່າ. ເສຍດາຍ. ສົມມຸດວ່າເພິ່ນຂາຍນີ້ເດ້ ເພິ່ນຂາຍແລ້ວເອົາເງິນມາໃຫ້ເຈົ້າໄປຊິ ໄປປຸກຢູ່ບ່ອນໃໝ່. ໂອ້ຍ ຢາກຄອຍມາໃຫ້ດອກດິນອັນນີ້. ເອົາດິນນີ້ບໍ່ໃຫ້ເລີຍ. ອໍ ປັບຄືນເງິນ. ຮະ? ຫັ້ນ. ປະມັນກໍຊິຄືນເງິນໃຫ້ຊື້ດິນນີ້ເດ້. ອໍ ແລ້ວເພິ່ນຊິເອົາເງິນສ່ວນນີ້ຫັ້ນຄືນໃຫ້ເຈົ້າ. ເອີ ເນາະ ຄືນໃຫ້ບ່າວຫຼ້າຫັ້ນແຫຼະ. ເອີ ຄືນ ກະຂໍຢ່າໃຫ້ເປັນແບບນັ້ນດອກ ພໍ່ແມ່ພີ່ນ້ອງເອີຍເນາະ. ຂໍໃຫ້ເພິ່ນຢູ່ເປັນຄອບຄົວທີ່ອຸດົມສົມບູນ ເພາະວ່າລູກເຕົ້າເພິ່ນກໍກຳລັງຊິໃຫຍ່ເດ້ ພໍ່ແມ່ພີ່ນ້ອງເນາະ. ເຮົາກໍເປັນຫ່ວງເນາະ ບໍ່ຢາກເຫັນຫຼາຍໆຄູ່ກໍຄືຕ້ອງໄດ້ເປັນແມ່ລ້ຽງດ່ຽວ ແລ້ວກະແບບເຖິງຂັ້ນນັ້ນນະ ແບບວ່າຄວາມຮູ້ສຶກຂອງຜູ້ຍິງນັ້ນ ມັນຄືມັນເລີອົດແລ້ວເນາະ. ແຕ່ວ່າຕອນນີ້ຍັງອົດໄດ້ຢູ່. ເອີ ຍັງອົດໄດ້ຢູ່ ເພິ່ນວ່າຍັງພໍຢູ່ໄດ້ຢູ່ ເພິ່ນວ່າ ເອີ ຍັງພໍຢູ່ນຳກັນໄດ້ຢູ່ ຂໍອົດໄປກ່ອນເນາະ. ເຖິງຂັ້ນວ່າມັນອົດບໍ່ໄດ້ອີ່ຫຼີຫຼໍ ແລ້ວຈັ່ງຊິຖອຍ. ເອີ ມັນກະຊິປະມານນີ້ແຫຼະທຸກຄົນ. ຕິໂທ ເພິ່ນກະ ໂອ້ ສາວແດງກະຖືວ່າໃຈໜັກແໜ້ນຢູ່ນະທຸກຄົນ. ເຈົ້າມາແຕ່ພຸ້ນນະ ເຈົ້າມາຢູ່ພີ້ຢູ່ກັບເພິ່ນເລີຍຊະ? ເຈົ້າມາແຕ່ເຮືອນເອື້ອຍພອນມື້ຄືນນີ້ ວານນີ້ ນອນຜູ້ດຽວ ນອນຜູ້ດຽວເລີຍ. ໂອ້ ບັດບ່າວແຕງນີ້ຊະ? ນອນເຮືອນຄົວ. ໂອ້ ນອນຢູ່ເຮືອນຄົວ. ມີແມ່ນດຽວນີ້ກໍຢູ່ຫັ້ນມີຈັກຊະ? ເອີ ໂອ້ ເພິ່ນກໍນອນຢູ່ເຮືອນຄົວ ພໍ່ແມ່ພີ່ນ້ອງເອີຍ. ນອນຢູ່ຫ້ອງ. ໂອ້ ເພິ່ນມາແລ້ວເພິ່ນນອນຜູ້ດຽວເນາະ ສາວແດງ. ເຈົ້າມີຢ້ານບໍ່ລະ? ບໍ່ໄດ້ຢ້ານ. ປ້າໂທ້ ໃຈເຈົ້າຄືມາພິລຶກພິໂລອີ່ຫຼີຫຼໍນີ້. ໃຈໜັກແໜ້ນເນາະ ພໍ່ແມ່ພີ່ນ້ອງ. ກໍມີຄຶດແດ່ບໍ່ວ່າ ເອີ ເຂົາຊິຂຶ້ນມາກາງຄ່ຳກາງຄືນ? ບໍ່ ມີຄຶດເລີຍ. ໂອ້ຍ ສາວແດງເພິ່ນມີຄຶດຢ້ານເລີຍ ພໍ່ແມ່ພີ່ນ້ອງ. ເພາະວ່າເພິ່ນເຄີຍເຮັດແບບນີ້ ແຕ່ວ່າເພິ່ນໄມ່ໄດ້ເຮັດເຖິງຂັ້ນແບບວ່າຊິສະຫຼົບ ຫຼືວ່າອັນນັ້ນຕິ? ບໍ່. ອໍ ມີແຕ່ເຮັດໃຫ້ເຮົາແບບສະໃຈຊື່ ສະໃຈເຂົາ. ອໍ ໂອ້ຍ ສະໃຈກໍຊິມາຫຼົງເຊື່ອລູກເຊື່ອເມຍໄປຊີ້ກໍມີໄດ້ແຫຼະເນາະທຸກຄົນ. ເອີ ທຳອິດນີ້ເຮັດແນວໃດ ເວົ້າສູ່ຟັງໄດ້ຢູ່ບໍ່? ຄືວ່າຜິດກັນຮຸນແຮງອີ່ຫຼີຫຼໍ ແບບນີ້ນະ? ນີ້ຂ້ອຍກັບນ້າສາວນີ້ຢູ່ໃນຕຽງນີ້. ໂອ້ ນັ່ງເວົ້າກັນແບບຂ້ອຍກັບເຈົ້າ. ໄປຫຼິ້ນ. ເອີ ຂ້ອຍຢູ່ໃສສະເຕັກເຈົ້າ ຂ້ອຍຊິຖ້າ. ເອີ ໆ ຂ້ອຍໄປນີ້ ຂ້ອຍເວົ້ານີ້ສະເຕັກຖ້າລົງ. ມີຖົງ. ເອີ ມັນວ່າຂ້ອຍເວົ້າພື້ນ. ເອີ ຂ້ອຍເວົ້າພື້ນ. ແລ້ວລາວຢູ່ເສີສະບັດນີ້? ນອນ. ເອີ ນອນຢູ່ເທິງພຸ້ນ. ໂອ້ ຄືວ່າອາລົມຊົ່ວວົບແມ່ນຄວາມລາວເວົ້າອີ່ຫຼີເນາະ. ແລ້ວມັນ ເຫດການນີ້ມັນເກີດຂຶ້ນໄວອີ່ຫຼີຫຼໍເລີຍແມ່ນບໍ່? ພໍແຕ່ເວົ້າສຸດຫັ້ນແຫຼະລົງມາໃສ່ກັນເລີຍ ຫຼືວ່າຕ້ອງແບບເວົ້າກັນຖຽງກັນກ່ອນ? ໂດຍ. ເອີ ເອົ້າ ເຮັດໄດ້ເລີຍກະ ຄືເຫັນໃນວິດີໂອຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ຕິໂຕ ຕົກໃຈຢູ່ ເຫັນຄລິບກໍຕົກໃຈຢູ່ ອັນນີ້ກໍໄດ້ ແຕ່ວ່າບໍ່ໄດ້ມີໂອກາດເຂົ້າມາຫານະ ກໍເລີຍມື້ນີ້ໄດ້ໂອກາດເຂົ້າມາຫາເພິ່ນ ພໍ່ແມ່ພີ່ນ້ອງເອີຍ ກໍເລີຍຖາມກັນຊະເນາະ. ຖາມບາງຄົນກໍຢາກຮູ້ຈັກເນາະ. ເອື້ອຍພອນວິໄລເພິ່ນກໍເປັນຫ່ວງເຈົ້າຢູ່ໄດ໋ແຫຼະ ເຈົ້າມານະ. ເພິ່ນວ່າ ໂອ້ຍ ສາວແດງກໍເວົ້າກໍມີພັງເລີຍ ເພິ່ນວ່າ ກັບໄປໄວໆເລີຍ ວ່າຊັ້ນ. ບໍ່ຢູ່ກໍມີຢູ່ ວ່າຊັ້ນ. ແມ່ນອີ່ຫຼີນະ. ເອີ ແບບວ່າຈິດໃຈຍັງເປັນຫ່ວງທາງນີ້ຢູ່ແມ່ນບໍ່? ໂດຍ. ເອີ ຄັນຊິໄປພຸ້ນກໍແບບ ມັນມີມ່ວນບໍ່? ເອີ ມັນບໍ່ມ່ວນທຸກຄົນເອີຍ. ແບບວ່າທາງພີ້ມັນມ່ວນກວ່າ ແນວໃດກໍເປັນເຮືອນເປັນຊານຂອງເຮົາໄປຊີ້ເນາະ. ແມ່ນແຫຼະ ໄປຢູ່ເຮືອນໝູ່ກໍມີຄືຢູ່ເຮືອນເຈົ້າຂອງໄດ໋ພີ່ນ້ອງ. ຢູ່ໄດ້ຢູ່ຊົ່ວຄາວເນາະ ແຕ່ວ່າຄັນຊິໃຫ້ຢູ່ກິນນອນຢູ່ຫັ້ນມັນກະຢູ່ຍາກ. ເອີ ແຕ່ວ່າເພິ່ນກະກັບມາຢູ່ເຮືອນຢູ່ຊານແລ້ວເນາະ ກະມີຜູ້ເຖົ້າຜູ້ແກ່ເພິ່ນມາເວົ້າຄວາມກັນບໍ່? ເວົ້າ. ເອີ ເພິ່ນບອກເພິ່ນສອນຄັກແນ່ແລ້ວຕິບັດນີ້? ເຮັດ ຍັງບໍ່. ເອີ ຢ່າວ່າເພິ່ນບອກ ເອີ ເທື່ອໜ້າເທື່ອໃນບໍ່ເຮັດເດີ ແບບຊີ້ ຍັງບໍ່ທັນໄດ້ເວົ້າບໍ່? ບໍ່. ອໍ ແລ້ວສະແດງວ່າເຈົ້າມາຊື່ໆ? ມາຊື່ໆ. ໂອ້ຍ ອ້າຍລາວໃຫ້ມາ ມາ. ເອີ ເອີ ແຕ່ວ່າເພິ່ນຜູ້ບ່າວແຕງກະບໍ່ໄດ້ອັນນັ້ນຕິເນາະ. ແຕ່ຕອນບ່າວລາວມາກັບເຈົ້າມາກັບບ່າວແຕງກະຢູ່ນີ້ລະຫວາ? ເຂົາ ຂົ້າປ່າເຮັດ. ໂອ້ ເພິ່ນບໍ່ສູ້ເລີຍ ບໍ່ສູ້ນາເລີຍ. ໂອ້ຍ ພີ່ນ້ອງເອີຍ ແຖວເຮົາມາກະຊິໄດ້ກ້າຖ່າຍຄລິບນຳເພິ່ນຢູ່ບໍ່ ວ່າຊິ ເພິ່ນກະຊິມີຮ້າຍຢູ່ບໍ່ ຈັ່ງນັ້ນເພິ່ນວ່າ ເອີຍ ມາຈີບແມ່ກູບໍ່ ວ່າຊິເນາະ. ມັນມີໄດ໋ເລື່ອງລາວແບບນີ້ທຸກຄົນເອີຍ ເນາະ ມັນກະຄືວ່າແຫຼະເນາະ ຄັນຄິດແບບນັ້ນກະເຊົາຄິດຊະເນາະ ເພາະວ່າມັນກະ ຊຸມເຮົາບໍ່ສາມາດເປັນໄປໄດ້ດອກແບບນັ້ນນະ. ແຕ່ກະການມາຂອງໄທເຮົານີ້ກໍຄືມາອັບເດດຊີວິດການເປັນຢູ່ໃນທຸກໆມື້ ທຸກໆມື້ເນາະ. ບາງທີຊຸມເຮົາໄດ້ເຮົາມາແບບຊີ້ນະ ກໍຢາກໃຫ້ພໍ່ແມ່ພີ່ນ້ອງໄດ້ເຫັນເນາະວ່າ ເພິ່ນເຮັດເພິ່ນໄດ້ຢູ່ແຕ່ລະມື້ ມີຄວາມຂະຫຍັນບໍ່ ຫຼືວ່າຂີ້ຄ້ານບໍ່ ປະມານນີ້ນະ. ຈະໄດ້ FC ທີ່ເຮົາເຈີຜິດອີກເນາະ ຫຼືວ່າບ່າວແຕງເຮົາເຈີຜິດ ອັນນີ້ກໍມີໃຫ້ຄິດໄວ້ຊັ້ນເນາະ. ຄັນແບບຂ້ອງໃຈກໍໃຫ້ເພິ່ນຖາມຊີ້ເນາະ ເພາະເຮົາກໍຢ້ານຄິດແບບນັ້ນນະ. ຈະໄດ້ເພິ່ນ ເອີຍ ສອງບ່າວສາມບ່າວເພິ່ນນີ້ແຫຼະເຮົາມາ ວ່າຊີ້ນະ. ມີແຕ່ຄົນບໍ່ໄດ້ລູກບໍ່ໄດ້ເມຍໝົດ ນີ້ກໍເຮົາມານີ້ກໍໄດ້ ກໍຄິດຢ້ານແຫຼະເນາະ ເຮົາກໍໄດ້ ກໍມີແມ່ນແບບນັ້ນເດີເນາະ. ປາດຕິໂທ ສາວແດງກໍຖືວ່າເກັ່ງນະທຸກຄົນ ເກັ່ງຍ້ອນວ່າສາມາດຢູ່ຜູ້ດຽວໄດ້ ນອນຜູ້ດຽວໄດ້ ມື້ຄືນນີ້ກໍໄດ້. ແຕ່ກໍໃນໃຈນີ້ຄິດຢາກເວົ້ານຳລາວຢູ່ບໍ່? ບໍ່. ເສີຍໆເລີຍ. ຫຼືວ່າລາວຢາກເວົ້ານຳເຈົ້າຢູ່ກໍບໍ່ຈັກ? ບໍ່ນະ. ແຕ່ເກົ່າໄດ້ເຄີຍຜິດກັນນີ້ດົນບໍ່ ຍັງເວົ້າກັນ? ໂອ້ຍ ດົນແລ້ວ. ເປັນເດືອນຮອດບໍ່? ປະມານ 10 ມື້. ຂ້ອຍເຫັນຜູ້ບ່າວກັບຜູ້ສາວກັນນີ້ ຄັນເຂົາຜິດກັນນີ້ ຄືຊິມີຮອດເດືອນດອກ ປະມານມື້ໜຶ່ງກໍມື້ແລງມາກໍດີກັນແຫຼະ. ແຕ່ວ່າອັນນີ້ຜົວເມຍນີ້ມີຮູ້ຈັກເດີ ຕົວນີ້ເດີ. ມັນກໍຊິແຕກຕ່າງກັນໄປແຫຼະເນາະ ເພື່ອຊິປັບຄວາມເຂົ້າໃຈກັນໄດ້ເນາະ. ຊິເວົ້າກັນໄດ້ ຊິເອີ້ນກັນໄດ້ກໍ ໂອ້ ຍາກນະທຸກຄົນ. ບາງຄົນກໍແລ້ວໄປເລີຍ ກໍຈົບກັນໄປເນາະ. ສະແດງວ່າຍັງອົດ ຍັງອັນນັ້ນໄດ້ຢູ່ຕອນນີ້ເນາະ. ເປັນຫ່ວງຢູ່ ພໍ່ແມ່ພີ່ນ້ອງເອີຍ ເຫັນແລ້ວກໍ ໂອ້ ຕົກໃຈເນາະ. ເຫັນໄອ້ພອນວິໄລເວົ້າແຮງເຕັກ ຕົກໃຈເລີຍຕອນນັ້ນ ເພິ່ນວ່າຜົມຈົນຫຼົ່ນວ່າຊັ້ນ. ອ້າວ ອັນນີ້ວ່າຄືເປັນຈັ່ງຊັ້ນວ່າ. ເຮົາຄິດວ່າມັນອອກມານີ້ຕ້ອງເປັນກຳພຸ້ນແຫຼະ ແຕ່ວ່າຜົມຫຼົ່ນເນາະ. ຜົມຫຼົ່ນເປັນກຳພຸ້ນແຫຼະ. ແບບເຂົາດຶງເອົາເລີຍບໍ່? ດຶງເອົາເລີຍ. ເອີຍ ເນາະ ຄືຊິແບບວ່າຫຶນສາວແດງບໍ່ ຫຼືວ່າຈັ່ງໃດ ຄືວ່າເຮັດຈັ່ງຊັ້ນ. ແມ່ມ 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 ແມ່ມ. ຄຳຕາ ຄຳເຕັມກໍບໍ່ໄດ້ມາເລີຍບໍ່? ເມືອແຕ່ເຂົາຜິດກັນນັ້ນແຫຼະ. ແລ້ວເພິ່ນກໍເມືອຢູ່ນຳຍ່າເລີຍ. ແລ້ວບັດທາງແມ່ຍ່າ ທາງພໍ່ປູ່ເດ້ຊະ ເພິ່ນໄດ້ອັນນັ້ນກັນຢູ່ບໍ່? ອົບຮົມລູກເພິ່ນຢູ່ບໍ່? ອໍ ເພິ່ນກໍເຊີຍໆຢູ່. ແຕ່ວ່າໃນຕົນໂຕຮ່າງກາຍທີ່ອັນເພິ່ນຕົບເພິ່ນຕີເຈົ້ານີ້ ດຽວນີ້ຮູ້ສຶກປວດ ຮູ້ສຶກເຈັບຢູ່ບໍ່? ສ່ວນຫຼາຍປວດນີ້ແຖວເລີຍ ແຖວນີ້ບໍ່? ແຖວນີ້ກໍເຈັບໝົດ. ອັນນີ້ແຖວນີ້ກໍເຈັບ ແຖວຫຼັງນີ້ເດ້. ເພິ່ນໃຊ້ແຕ່ມືຊື່ຕິ ຕົບຕີ ບໍ່ໄດ້ໃຊ້ໄມ້ຕິ? ບໍ່. ຄັນເພິ່ນວ່າໃຊ້ໄມ້ໃຊ້ອັນນີ້ນີ້ ໂອ້ ອາການກໍຊິສາຫັດໜັກຢູ່ ພໍ່ແມ່ພີ່ນ້ອງ. ແຕ່ວ່າອັນນີ້ມີແຕ່ໃຊ້ມືໃນການຫຍຸມ ໃນການນີ້ຊື່ເນາະ. ສະແດງວ່າແຖວເອິກແຖວນີ້ເຈົ້ານີ້ຄືຖືກເລັບ. ຖືກເລັບ. ໝໍເລັບຫຍຸມຊື່ໆ ພໍ່ແມ່ພີ່ນ້ອງ. ໂອ້ຍເນາະ ຊີວິດການເປັນຢູ່ ຂໍໃຫ້ສູ້ໆເດີສາວແດງເອີຍ. ເຮັດຈັ່ງໃດແຫຼະ ຊີວິດຄອບຄົວເນາະ. ຄັນມີຖືກເພິ່ນກໍມີຮູ້ຈັກເດ້ ພໍ່ແມ່ພີ່ນ້ອງ. ແຕ່ເພິ່ນສາວແດງນີ້ກໍອົດກ່ອນເພິ່ນວ່າ. ຈົນເມື່ອຍຄ່ອຍອົດ. ອັນນີ້ນີ້ອົດເພື່ອຕົວເອງບໍ່ ຫຼືອົດເພື່ອຜູ້ເລີນີ້? ອົດເພື່ອຕົວເອງ. ແລ້ວກໍຍ່າເວົ້າແບບນັ້ນແບບນີ້ ກໍຂ້ອຍບໍ່ໄດ້ສົນ. ໂອ້ ຍ່ານີ້ກໍເວົ້າເຊີທຳມະປິເລີຍ. ໂອ້ຍ ເວົ້າພື້ນຂ້ອຍຢ່າເລີຍ. ອໍ ເວົ້າແບບນັ້ນແບບນີ້. ອັນລູກຂ້ອຍບໍ່ສະບາຍ ເອົາເງິນ ມີແຕ່ເງິນຂ້ອຍນີ້. ອັນເວົ້າໃສ່ເຈົ້າຫັ້ນ ເວົ້າ ຄືນຊາວບ້ານ. ວ່າ ໄດ້ຍິນເດັກຂ້ອຍບໍ່ໄດ້ເວົ້ານະ. ແບບລູກເຕົ້າບໍ່ສະບາຍກໍຄືເອົາແຕ່ເງິນນຳເພິ່ນ. ໂດຍ. ສູ່ເຈົ້າບໍ່ເຄີຍສົ່ງ ບໍ່ເຄີຍຍື່ນ ປະມານນີ້. ເນາະ ມັນກະທຳມະດາແຫຼະເນາະ ເປັນຍ່າກະຕ້ອງລ້ຽງລູກຊ່ອຍໃພ້ເນາະ. ລູກກະບໍ່ແມ່ນແຕ່ລູກສາວແດງຜູ້ດຽວເນາະ. ກະວ່າແຫຼະ ແມ່ຍ່າກັບລູກໃພ້ມັນກະຜິດກັນແນ່ຫັ້ນແຫຼະທຸກຄົນເອີຍເນາະ. ຄັນຊິວ່າແມ່ຍ່າກັບລູກໃພ້ຖືກກັນນີ້ກະມີແຕ່ລະຄອນເທົ່ານັ້ນແຫຼະ ແຕ່ວ່າຕົວຈິງນີ້ມັນກະມີສ່ວນໜ້ອຍດອກເນາະ. ສາທີ່ເຄີຍເຫັນກັນມານະ ແຕ່ວ່າສາວແດງນີ້ບໍ່ເຄີຍໃສ່ໃຈເລີຍເລື່ອງນັ້ນ. ເພາະວ່າຄັນເຮົາໄປຜິດໄປຖຽງກັບຍ່າກະແຮ່ງໄທບ້ານເພິ່ນແຮ່ງຊິເວົ້າໃສ່ເນາະ. ເພິ່ນກະອົດທົນເພິ່ນ ພີ່ນ້ອງເອີຍ ກະຊິເພື່ອຜູ້ນ້ອຍໆນີ້ແຫຼະ. ຢາກໃຫ້ເພິ່ນໃຫຍ່. ໂອ້ ຄັນມີໄດ້ອັນແມ່ປ້າເພິ່ນມາຫ້າມໄວ້ນີ້ ໂອ້ຍເນາະ. ຕອນນັ້ນບ່າວນົງມາແລ້ວບໍ່ຕອນນັ້ນ? ຍັງ. ໂອ້ ຍັງບໍ່ທັນມາ. ບ່າວນົງຍັງບໍ່ທັນມາຊ້ຳ ຄືວ່າສູ່ເຈົ້າສູ້ກັນກ່ອນແລ້ວຕອນນັ້ນເນາະ. ພໍດີບ່າວນົງມາປຶບເລີຍ ແຮ່ງໜັກກວ່າເກົ່າບັດນີ້. ໂອ້ ພໍດີຫ້າມເລີຍ ບ່າວນົງເຂົ້າມາເປັນກຳມະການເລີຍ. ແລ້ວຊິແຍກອອກ ໂອ້ ແຕ່ງຍົກຕິດໜຶ່ງ ແຍກບໍ່ໄດ້ພຸ້ນລະ. ເນາະ ໄປພີ່ນ້ອງເອີຍ ປະ ໄປປະອັນນັ້ນ ມັນດຶງຜົມອອກເລີຍ. ຕອນນັ້ນໃດ໋. ປະຢູ່ນີ້ມັນດຶງຜົມອອກເລີຍ. ເອີຍ ແມ່ນບໍ່ນະ ແມ່ນບໍ່ນະ? ແມ່ນ. ໂອ້ ເພິ່ນມາແລ້ວ ພໍ່ແມ່ພີ່ນ້ອງພຸ້ນ ຢູ່ກັບປ້າພຸ້ນ ແຕ່ວ່າກັບແລ້ວ. ເພິ່ນຄືຊິເຫັນເຮົາກ່ອນບໍ່ເດ້ ນີ້ແມ່ນຕິ? ໂອ້ ຍ່າງໄປເລີຍເນາະ. ໂອ້ ແລ້ວເພິ່ນມີຊູ້ເຮົາເລີຍເນາະ. ໂອ້ ຖືວ່າເປັນຈັ່ງຊັ້ນເນາະ. ແຕ່ວ່າແຫຼະ ທຸກຄົນມັນກໍຜິດພາດກັນໄດ້ເນາະ ບ່າວນົງເນາະ. ແມ່ນ. ແຕ່ກະແບບປັບຄວາມເຂົ້າໃຈກັນນັ້ນແຫຼະ ສາວແດງເອີຍ. ເຮັດແນວໃດແລ້ວ ເລື່ອງມັນເກີດຂຶ້ນແລ້ວກະປັບຄວາມເຂົ້າໃຈກັນ ຄອບຄົວ ເຮັດແນວໃດແຫຼະເນາະ. ຄັນຊິ ເອີ້ນລາວມາໄດ້ບໍ່? ເອີ້ນໄດ້ບໍ່? ບໍ່ໄດ້ເນາະ. ບໍ່ຢາກເອີ້ນ. ແລ້ວຊຸມຂ້ອຍເອີ້ນມາໄດ້ບໍ່? ປັບ ລາວມາຢູ່ເຮືອນຢູ່ຊານຊາ. ຊິຫຼົບໆເລື້ອຍໆ. ຄັນເຮົາໄປເຮັດຄືບ່າວສິງນີ້ໄດ້ເນາະ. ໂອ້ ບ່າວສິງກະ ດຽວນີ້ແມ່ນເຮົາໄປຢູ່ປ່າຄືເກົ່າແລ້ວ ຮູ້ຈັກເລີຍ ກະຜິດກັນກັບເພິ່ນນີ້ແຫຼະ. ພວກຢູທູບເບີແຫຼະ ໄປຫາຖ່າຍຄລິບເພິ່ນແຫຼະ. ເນາະ ເພິ່ນມາແລ້ວ ແຕ່ວ່າເພິ່ນກັບໄປ ສົງສານເພິ່ນເດ້ເນາະ ໄປຫາຢູ່ປ່າຢູ່ດົງນີ້ແຫຼະ ບ່າວແຕງເອີຍ. ເຫັນແຕ່ເຮົາແລ້ວກໍຍ່າງກັບໄປພຸ້ນນີ້ແຫຼະ. ຈັກຊິໄດ້ກິນເຂົ້າກິນນ້ຳຢູ່ບໍ່ລະໄປນີ້? ກິນລະ. ໄດ້ກິນຢູ່ພີ້ບໍ່? ຄົງກິນ. ເຂົ້າຫັ້ນ ເຂົ້າໜຶ່ງ ເຂົ້າຂ້ອຍໜຶ່ງບໍ່ກິນ. ມີກິນເຂົ້າເມໜຶ່ງອີກ. ຂ້ອຍບໍ່ໃຫ້ກິນ. ເອົາ ແນວໃດກໍຄ່ອຍໆເວົ້າກັນເດີ ຢ່າຟ້າວຮ້າຍກັນໄດ໋ ຈະໄດ້ມີເທື່ອໜຶ່ງເທື່ອສອງອີກລະ ອາຍແຖວບ້ານເພິ່ນ ຢ້ານໃຈຜູ້ຊາຍ ຢ້ານມັນຮຸນແຮງຫັ້ນນະ. ຖ້າວ່າເຂົາຕົບເຂົາຕີເຈົ້າມາແລ້ວມັນຊິຍາກເດ້ ຍາກ ຍ້ອນວ່າເຮົາມີສາມາດ ຂ້ອຍຊື້ກໍຂ້ອຍບໍ່ໃຫ້ໃຊ້. ເຫັນແລ້ວປາຕີນເປົ່ານຳບັດນີ້ ໃຊ້ກະບອກ. ເອົາ ແລ້ວມັນຜະລຶກ. ແຕ່ວ່າເຈົ້າເວົ້ານີ້ລາວກໍຟັງບໍ່? ບໍ່ໄດ້ຟັງ. ເຊີຍໆຢູ່ນີ້ເນາະ. ແຕ່ວ່າເຈົ້າກໍຮູ້ຈັກບໍ່ວ່າລາວຫຼິ້ນລາວອັນນີ້? ເຄີຍເຫັນຢູ່ບໍ່? ເຄີຍເຫັນກັບຫູກັບຕາຢູ່ບໍ່? ບໍ່. ອໍ ແລ້ວກໍຄ່ອຍເວົ້າຫັ້ນແຫຼະ ຄັນວ່າຮູ້ວ່າລາວຫຼິ້ນຫັ້ນນະ. ເພາະວ່າຄົນຫຼິ້ນນີ້ມັນກະໃຈມັນຄຸມສະຕິຕົວເອງບໍ່ໄດ້ຫັ້ນນະ ຈົນພຸ້ນແຫຼະ ເຫິງໆພຸ້ນແຫຼະ ເຂົາຍັງຮູ້ຈັກວ່າ ເຮັດຜິດແລ້ວວ່າຊີ້ ມີຮູ້ຈັກຊັ້ນນະ ບາງເທື່ອກໍໄດ້ ມີແຕ່ຮູ້ຈັກວ່າ ເຂົາຄືມີເວົ້ານຳເຮົາ ເຂົາຄືສັ່ງເຮົາ ປະມານນີ້. ແຕ່ໂຕທີ່ເຂົາເຮັດໄປນະ ເຂົາມີຮູ້ຈັກນັ້ນແຫຼະ ກໍຄືເຮົາຊິຖາມວ່າ ເຈົ້າຕີຂ້ອຍມື້ນັ້ນມື້ນີ້ນີ້ ເຂົາມີຮູ້ຈັກເດ້. ລືມເລີຍ ລືມໄດ໋. ເຂົາມີຮູ້ຈັກຊ້ຳນະ ມັນມີເຮົາຢູ່ໃນສະໝອງຊ້ຳ. ມີຮູ້ຈັກຊ້ຳວ່າຮອດຕົວເອງຕີລູກຕີເມ ມີຮູ້ຈັກ. ເຫດການນີ້ກໍຄືມັນເກີດຂຶ້ນແບບຫຼາຍໆຄົນເລີຍແຫຼະ ພໍ່ແມ່ພີ່ນ້ອງ ບໍ່ວ່າແຕ່ຄອບຄົວສາວແດງເນາະ. ກ ກໍເລີຍວ່າ ເປັນບົດຮຽນໄວ້ ອັນນີ້ ຄັນເຮົາຊິເວົ້າເພິ່ນແລ້ວກໍ ຄັນມີຈຳເປັນກໍ ນັ້ນແຫຼະ ປ່ອຍຜ່ານໄປຊິ. ຄັນເຈົ້າໄປຮື້ພື້ນ ຫຼືວ່າເວົ້າໃສ່ເຂົາຫັ້ນນະ ໃຈເຂົາມັນຊິຂຶ້ນແບບວ່າ ຄືເຮົາໃສ່ຮ້າຍເຂົາປະມານນີ້ນະ. ເພາະວ່າພວກກິນນະ ມັນມີຮູ້ສຶກຄວາມຂົດນະນະ ຕອນເຂົາມຶນເມົາແຮງໆນະ. ແຕ່ກໍຖ້າລາວມີສະຕິໄດ້ກໍໜ້າຈະດີ ພໍ່ແມ່ພີ່ນ້ອງເນາະ. ຄອບຄົວເພິ່ນກໍໜ້າຈະກັບມາເປັນຄອບຄົວທີ່ອົບອຸ່ນຄືເກົ່າເນາະ ເນາະ. ເອີຍ ເພິ່ນກໍຈະຫຼິ້ນເນາະ ເພິ່ນກໍຈະຍ່າງຫຼິ້ນແຫຼະນີ້. ເປັນນາງທີ່ນາງ ສະມິງນີ້ ຄັນຈະນອນພັດໃຫ້ແມ່ອຸ້ມເນາະ. ໃຫຍ່ຈຶ່ງ ໃຫ້ອຸ້ມ ໃຫຍ່ກໍຍັງອຸ້ມຢູ່ເດ້ ເຮົາວ່າ ຕິດແມ່ ຫຼືວ່າຕິດອຸ້ມແມ່ນຫຍັງເນາະ. ຫັ້ນປະນັ້ນເດ້ ບໍ່ໄດ້ຕິດອີກ. ມີອຸ້ມໄວ້. ອັນນີ້ນີ້ຄັນປ່ອຍນີ້ກໍຍ່າງໄດ້ແລ້ວນີ້. ຮອດແລ້ວບໍ່ປີ? ອັນນີ້ 5 ເດືອນ. 5 ເດືອນເດ້ 5 ເດືອນປາຍ. ເຮົາເຫັນລູກສາວນ້ອຍເທົ່າໃດວະ ລູກສາວນ້ອຍ ແມ່ນໃນ 3 ປີຮອດບໍ່? ມີຮອດແນ່ເນາະ. ລູກຄ່ະ ລູກອັນນາງລອຍຫັ້ນ. ມັນຍ່າງໄດ້ເດ້ດຽວນີ້ ຍ່າງເລີຍ. 3 ປີ ຄັນຮອດປີນີ້ເຮົາວ່າແລ່ນເລີຍເນາະ. ມັນກະແຂງແຮງໝົດເດ້ ພໍ່ແມ່ພີ່ນ້ອງ ແຂ້ງຂາເຂົານະ. ເອົ້າ ແນວໃດກະຂໍໃຫ້ສູ້ໆເດີ ສາວແດງເດີເນາະ. ແນວໃດທີ່ປ່ອຍຜ່ານໄດ້ກະປ່ອຍຜ່ານນັ້ນແຫຼະ ອົດເອົາກ່ອນເນາະ. ຄັນວ່າເພິ່ນເຄີຍເຮັດແບບນີ້ກະໜ້າຈະເປັນເຄີຍເຮັດມາຕະຫຼອດ ແລ້ວກະອົດເອົາຫັ້ນແຫຼະ ຮູ້ຈັກນິໄສລາວເນາະ. ຜູ້ອື່ນຮູ້ຈັກກະ ນີ້ຄືພໍ່ແມ່ຮູ້ຈັກເດ້ ເພາະວ່າເພິ່ນຢູ່ນຳກັນ ພໍ່ແມ່ພີ່ນ້ອງ. ຄື FC ຮູ້ຈັກ ຫຼືວ່າແຕ່ເຮົາມາຖ່າຍຄລິບນີ້ກະຮູ້ຈັກແຕ່ເບື້ອງນອກຊື່ໆ ແຕ່ວ່າຈິດໃຈບໍ່ຮູ້ຈັກເດ້ ເພາະວ່າເພິ່ນເຄີຍຢູ່ນຳກັນ ເຮົາບໍ່ໄດ້ມາຢູ່ນຳກັນກັບເພິ່ນເດ້ ພໍ່ແມ່ພີ່ນ້ອງ. ເນາະ ວິດີໂອໜ້າພໍ້ກັນໃໝ່ເດີ ພໍ່ແມ່ພີ່ນ້ອງ. ຂໍໃຫ້ຢູ່ດີມີແຮງ ສາວແດງກະໂປດຕົນໂຕ ກະຂໍໃຫ້ຊ່ວງໃຫ້ເຊົາເດີ ສາວແດງເດີເນາະ. ຂໍໃຫ້ກັບຄືນເປັນຄອບຄົວທີ່ອົບອຸ່ນເນາະ. ບາຍບາຍ ຄຳຕາ ບາຍບາຍ ບາຍບາຍ ບາຍບາຍ. ທຸກຄົນເອີຍ ທຸກຄົນເອີຍ ຢູ່ດີມີແຮງເດີ ພໍ່ແມ່ພີ່ນ້ອງເດີເນາະ. ກະວິດີໂອໜ້າພໍ້ກັນໃໝ່ເນາະ. ວິດີໂອນີ້ກະຄືຊິໄດ້ຈົບໄວ້ແລ້ວເນາະ. ຈັກໜ້ອຍບ່າວແຕງເພິ່ນກະຊິມາເຮືອນມາຊານແຫຼະ. ຈັກໜ້ອຍເຫັນສູ່ເຮົາ ໂອ້ຍ ມີກາເຮົາມາແລ້ວ ເພິ່ນກະລັກອາຍຄືກັນເດ້ພີ່ນ້ອງເອີຍ. ເນາະ ເພິ່ນກະລັກອາຍຄືກັນເນາະ. ເນາະ ຈົບໄປພຽງສ່ຳນີ້ເດີພີ່ນ້ອງເດີ. ແລະເລື່ອງລາວທີ່ມັນເກີດຂຶ້ນກະນັ້ນແຫຼະ ຊຸມເຮົາກະໄດ້ມາເປັນສື່ກາງຖ່າຍໃຫ້ທຸກຄົນໄດ້ເຫັນນຳກັນ. ເພິ່ນກະອີກບໍ່ດົນກະໜ້າຈະຄືນດີກັນຄືເກົ່າຫັ້ນແຫຼະ ພໍ່ແມ່ພີ່ນ້ອງ. ສົງໄສເພິ່ນເປັນຫ່ວງຕົ້ນມະເຂືອແມ່ນຈັກນີ້ ກຳລັງເປັນໝາກຢູ່ນີ້ພີ່ນ້ອງເອີຍ. ໝາກກະດົກດົກແທ້ໆນີ້ ເປັນຕາສະອອນສວນຜັກເພິ່ນ. ໄປ.